ເອົາ ສະນັ້ນກະເປັນບົດຟ້ອນການບວງສວງຂອງພວກເຮົາກະໄດ້ສຳເລັດເສັດສິ້ນເນາະ. ຫຼືວ່າຢາກເອົາຕໍ່ກະໄດ້ ເພາະວ່າໜ່ວຍງານສິລະປະຂອງພວກຂ້າພະເຈົ້າຟ້ອນໄດ້ເບິດຄືນເດີອາຈານເດີ. ຕຽມເດີ ເພງສອງເດີ ເທົ່າໃດເດີ. ຟ້ອນບໍ່ຄອບຄົວກະໄດ້ຟ້ອນໄປ. ໂອ້ ເມື່ອຍຈະເປັນເລີຍ. ເອົາ ສະນັ້ນກະເປັນບົດຟ້ອນທີສອງ ດຳເນີນຕໍ່ເນາະ. ຕຽມ ສາມ ສອງ ໜຶ່ງ ພ້ອມ. ເອົາ ກະຈົບເປັນເພງທີສອງເນາະ ຖ້າວ່າເນາະ ກະໜ່ວຍງານສິລະປະຂອງພວກເຮົານີ້ ກະຊິດຳເນີນການຈົນຮອດເວລາ 9 ໂມງ 10 ໂມງ ຈົນພໍ່ແມ່ຄູບາອາຈານຢາກນອນ ແລ້ວກໍຊິໄດ້ໄລ່ໜ່ວຍສິລະປະກັບບ້ານເນາະ.